ພີ່ນ້ອງ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ມື້ນີ້ກະ ນ້ອງຮູ້ສຶກດີໃຈ ແລະກະຮູ້ສຶກວ່າອຸ່ນໃຈແຮງພີ່ນ້ອງ ມື້ນີ້ແບບຊາບຊຶ້ງເນາະ ແບບເວົ້າມາກະນ້ຳຕາຊິໄຫຼພີ່ນ້ອງ. ແຕ່ວ່າຢ່າຟ້າວໄຫຼເນາະ ນ້ອງນ້ອຍຊິມາເລົ່າໃຫ້ພີ່ນ້ອງ FC ໄດ້ຟັງສາກ່ອນເນາະ. ເມື່ອກີ້ນີ້ກະມີພີ່ FC ທີ່ເພິ່ນຢູ່ແຟດ 5 ເນາະ ທີ່ເພິ່ນທຳງານຢູ່ແຖວນີ້ແຫຼະ ເພິ່ນເຫັນຄລິບທີ່ນ້ອງນ້ອຍຖ່າຍລົງເນາະ ກະຄືນ້ອງນ້ອຍນະຢູ່ແຖວໆນີ້. ບາງຄົນເພິ່ນກະຄອມເມັນມາວ່າເຫັນນ້ອງນ້ອຍຢູ່ ແຕ່ວ່າບໍ່ກ້າທັກເນາະ. ບໍ່ວ່າຊິເຫັນນ້ອງນ້ອຍຢູ່ໃສພີ່ນ້ອງ ເຫັນແບບເປັນໂຕແບບນີ້ນະ ບໍ່ວ່າຊິເຫັນຢູ່ໃສ ຢູ່ຕະຫຼາດ ຫຼືວ່າຢູ່ແຖວໆນີ້ເນາະ ກະທັກທາຍນ້ອງນ້ອຍໄດ້ເລີຍພີ່ນ້ອງ. ນ້ອງນ້ອຍນະ ເປັນຄົນແບບບໍ່ຫຍິ່ງພີ່ນ້ອງ ມັນແບບວ່າ FC ເພິ່ນມາເຫັນມາທັກມາທາຍກະຊວນນ້ອງນ້ອຍເວົ້າໂລດ. ຖ້າຊວນນ້ອງນ້ອຍເວົ້ານະ ນ້ອງນ້ອຍຊິເວົ້າເກັ່ງທັນທີ ແຕ່ຖ້າໃຫ້ນ້ອງນ້ອຍແບບເລີ່ມເວົ້າກ່ອນນີ້ ນ້ອງນ້ອຍກະບໍ່ຄ່ອຍປານໃດພີ່ນ້ອງ. ມື້ນີ້ເນາະ ມີອ້າຍ FC ພີ່ນ້ອງ ເພິ່ນມາຫານ້ອງນ້ອຍຮອດໜ້າຕຶກເລີຍເນາະ ຮອດໜ້າບ່ອນພັກເຮົາເລີຍ. ນ້ອງນ້ອຍເຫັນບ່າວອ້າຍເພິ່ນມາບອກວ່າ ນ້ອງນ້ອຍວ່າ ມີ FC ມາຫາວ່າຊັ້ນເນາະພີ່ນ້ອງ. ນ້ອງນ້ອຍກະຕົກໃຈວ່າ ເອົ້າ ວ່າ ໂອ້ຍ ກະທັງຕົກໃຈແລະກະດີໃຈເນາະ ເພາະວ່າແບບ FC ເພິ່ນຍັງແບບຊື່ນຊອບເຮົາຢູ່ເນາະ ແລ້ວກະມາຫາ ຢາກເຫັນຕົວຈິງເຮົາເນາະພີ່ນ້ອງ. ຕອນນີ້ກະຮູ້ສຶກແບບປາບປື້ມໃຈ ແລ້ວກະແບບວ່າມີກຳລັງໃຈຂຶ້ນຫັ້ນນະພີ່ນ້ອງເອີຍເນາະ. ເພິ່ນມາຫາເມື່ອກີ້ນີ້ ເຮົາກະໄດ້ພູດຄຸຍໂອ້ລົມກັນໜ້ອຍໜຶ່ງແລ້ວເນາະພີ່ນ້ອງ. ແບບອຸ່ນໃຈພີ່ນ້ອງເອີຍ ອຸ່ນໃຈທີ່ມີເພິ່ນແບບຢູ່ແຖວໆໃກ້ໆນີ້ເນາະ. ເພິ່ນເວົ້າວ່າບໍ່ຕ້ອງຫ່ວງ ແລ້ວກະບໍ່ຕ້ອງຢ້ານເນາະ ປະເທດໄທກະຄ້າຍໆກັບບ້ານເຮົາຫັ້ນແຫຼະພີ່ນ້ອງເອີຍ. ເພິ່ນກະມີແນວມາຝາກມາຕ້ອນເດີພີ່ນ້ອງ ເພິ່ນກະບໍ່ໄດ້ມາມືເປົ່າ. ນີ້ ເພິ່ນຊື້ຂະໜົມມາຝາກນ້ອງນ້ອຍນຳ ແບບນ້ອງນ້ອຍນະ ຢາກກິນຂະໜົມຢູ່ພໍດີພີ່ນ້ອງ. ນີ້ ມີນົມ ແລ້ວກະມີຂະໜົມເນາະ ຢາກກິນຂະໜົມຢູ່ພໍດີ ເພິ່ນກະມາຖືກຈັງຫວະອີ່ຫຼີພີ່ນ້ອງເອີຍ. ນີ້ ມີຂະໜົມອັນນີ້ ຂະໜົມອັນນີ້ນະ ມີ FC ເພິ່ນເຄີຍຊື້ໄປຝາກຢູ່ບ້ານເນາະພີ່ນ້ອງ. ນ້ອງນ້ອຍນະ ກິນແລ້ວນ້ອງນ້ອຍກະຕິດໃຈເນາະ ເພິ່ນມີຂາຍຢູ່ເຊເວັ່ນອີເລເວັ່ນຫັ້ນແຫຼະພີ່ນ້ອງ. ນີ້ ນ້ອງນ້ອຍຫາຢາກກິນຢູ່ພໍດີ ແບບຮູ້ໃຈ. ມີສອງຊອງ ນີ້ ຂ້າວຕັງສາຫຼ່າຍໝູຫຍອງໂຕນີ້ເນາະ ແລ້ວກະໂຕນີ້ ຂ້າວຕັງໜ້າໝູຫຍອງພີ່ນ້ອງ. ນີ້ ດຽວອັນນີ້ກ່ອນເນາະ. ນີ້ ນ້ອງນ້ອຍກະຊິເອົາໄປແບ່ງພີ່ຊາຍກິນນຳເນາະ. ແລ້ວກະມີນົມສອງແພັກ. ອຸ້ຍ ບໍ່ເຄີຍເຫັນນົມນີ້ຈັກເທື່ອ. ນີ້ພີ່ນ້ອງ ຍັງເຢັນໆຢູ່ເລີຍເດ້ ແບບວ່າຄ້າຍໆກັບເພິ່ນກະຫາກະຊື້ອອກມາຈາກຕູ້ເຢັນຫັ້ນນະ. ນີ້ ຍັງເຢັນໆຢູ່ເລີຍ. ນີ້ ນ້ອງນ້ອຍເພິ່ງເຄີຍເຫັນນະວ່າມີນົມແບບນີ້ດ້ວຍ. ມີສອງແພັກເລີຍ. ໂອ້ ນີ້ ເຟຣຊ ເຟຣຊ. ໂອ້ຍ ດີໃຈພີ່ນ້ອງ. ນ້ອງນ້ອຍກະໄດ້ໂອ້ລົມກັບເພິ່ນ ກະຖືວ່າໜ້ອຍໜຶ່ງພີ່ນ້ອງເອີຍ. ເພິ່ນກະຊິເມືອຕຽມໄປເຮັດວຽກເນາະ ເພາະວ່າເພິ່ນມີເຮັດວຽກກະກາງຄືນເນາະພີ່ນ້ອງ. ເພິ່ນກະວ່າ ມາເຈີຕົວຈິງແບບວ່າຜິວຂາວເນາະ ເພິ່ນວ່າເນາະ. ນ້ອງນ້ອຍນະເປັນຄົນຜິວຂາວເຫຼືອງພີ່ນ້ອງເອີຍເນາະ. ຜິວຂາວເຫຼືອງ ເພາະວ່າເປັນກຳມະພັນຢູ່ແລ້ວເນາະ ກະບໍ່ຂາວປານໃດພີ່ນ້ອງ ກະພໍເບິ່ງພໍແຍງຢູ່. ຖ້າເພິ່ນບໍ່ຄາເຮັດວຽກນີ້ ເຮົາໜ້າຈະໄດ້ຄຸຍກັນຍາວກວ່ານີ້ເນາະພີ່ນ້ອງ ເພາະວ່ານ້ອງນ້ອຍກະແບບຢາກຄຸຍກັບ FC ແບບນີ້ຫັ້ນນະພີ່ນ້ອງ ແບບເຫັນຕົວຈິງແບບນີ້ຫັ້ນນະ ແບບ ເຮົາໄດ້ເຫັນແບບ ເຮົາກໍມີ FC ອີ່ຫຼີ ແບບວ່າ FC ແບບຕົວເປັນໆນະພີ່ນ້ອງ. ບໍ່ຮູ້ວ່າ FC ຊິຕື່ນເຕັ້ນຍ້ອນເຈີເຮົາ ຫຼືວ່າເຮົາຕື່ນເຕັ້ນຍ້ອນເຈີ FC ອັນນີ້ກໍຄືຊິແມ່ນຕື່ນເຕັ້ນທັງສອງຄົນຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກໍມີນ້ຳຈິດນ້ຳໃຈເນາະ ຊື້ນົມ ແລ້ວກໍຊື້ຂະໜົມມາຝາກເນາະພີ່ນ້ອງ. ໂອ້ຍ ນ້ອງນ້ອຍກໍຊິໄດ້ກິນແລ້ວບາດນີ້. ບໍ່ໄດ້ເບິດແຕ່ເທົ່ານັ້ນເດ້ພີ່ນ້ອງ ບໍ່ໄດ້ມີແຕ່ນົມກັບຂະໜົມເດ້ ເພິ່ນຍັງໃຫ້ອີກຢ່າງໜຶ່ງໃຫ້ນ້ອງນ້ອຍເນາະ ເຊິ່ງນ້ອງນ້ອຍກະບໍ່ກ້າຮັບເອົາເນາະພີ່ນ້ອງ. ແຕ່ວ່າເພິ່ນໜ້າຈະເຫັນຄລິບນ້ອງນ້ອຍທີ່ເວົ້າວ່າ ນ້ອງນ້ອຍຍັງບໍ່ໄດ້ງານເນາະ ເພິ່ນກໍເລີຍແບບສົງສານເນາະ ແບບວ່າເອັນດູວ່າຊັ້ນຊະພີ່ນ້ອງເອີຍ. ເພິ່ນກໍໃຫ້ອີກຢ່າງໜຶ່ງນ້ອງນ້ອຍມາເນາະ ນັ້ນກໍຄື ນີ້ເລີຍພີ່ນ້ອງ ເພິ່ນໄດ້ໃຫ້ເງິນນ້ອງນ້ອຍມາເນາະ ແບບເພິ່ນກໍມີລູກສາວເນາະພີ່ນ້ອງ ລູກສາວທຳງານຢູ່ແຖວນີ້ແຫຼະ ແຖວບາງພີນີ້ແຫຼະເນາະ. ເພິ່ນກໍໜ້າຈະເອັນດູເຮົາຫັ້ນນະ ແບບວ່າ ແບບຮັກແພງເອັນດູຫັ້ນນະພີ່ນ້ອງ. ເພິ່ນກໍໃຫ້ເງິນນ້ອງນ້ອຍມາເນາະ ເພິ່ນໜ້າຈະເຫັນຄລິບທີ່ນ້ອງນ້ອຍເວົ້າວ່າ ນ້ອງນ້ອຍຍັງບໍ່ໄດ້ງານແຫຼະ ເງິນທີ່ນ້ອງນ້ອຍມີເນາະ ມັນກະລົດໜ້ອຍຖອຍລົງ ແບບວ່າແຕ່ລະມື້ນ້ອງນ້ອຍກະໄດ້ຊື້ກັບເຂົ້າເນາະ ມື້ລະ 50 ບາດພີ່ນ້ອງ. ນ້ອງນ້ອຍກະບໍ່ກ້າຮັບເງິນຈາກເພິ່ນ ແຕ່ວ່າເພິ່ນກະມີນ້ຳໃຈເນາະ ນ້ອງນ້ອຍກະເລີຍຮັບໄວ້. ອັນນີ້ກະຕໍ່ຊີວິດນ້ອງນ້ອຍໄດ້ຫຼາຍມື້ເດ້ພີ່ນ້ອງ. ດຽວມາເບິ່ງນຳກັນວ່າມີຈັກໃບເນາະ. 100 200 300 400 ບາດ. ໂອ້ ໜຶ່ງມື້ ໜຶ່ງວັນ ສອງວັນ ສາມວັນ ສີ່ວັນ ຫ້າວັນ ຫົກວັນ ໄດ້ 8 ວັນພີ່ນ້ອງ. ນີ້ ນ້ອງນ້ອຍກະໄດ້ເງິນໄວ້ຕໍ່ແບບ ຕໍ່ຊີວິດແລ້ວພີ່ນ້ອງເອີຍ. ແຕ່ວ່າຄລິບໜ້າເນາະ ນ້ອງນ້ອຍມີເລື່ອງຊິມາບອກ FC ເປັນເລື່ອງສຳຄັນພີ່ນ້ອງ ເລື່ອງສຳຄັນເນາະ ໃຫ້ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ຕິດຕາມຄລິບຕໍ່ໄປເນາະ ດຽວນ້ອງນ້ອຍຊິມາບອກ. ແຕ່ວ່າມື້ນີ້ຫາ ນ້ອງນ້ອຍກໍຕ້ອງກາບຂໍຂອບບຸນຂອບຄຸນພີ່ FC ຫຼາຍໆເດີເນາະ ທີ່ເພິ່ນມີນ້ຳຈິດນ້ຳໃຈມາຫານ້ອງນ້ອຍເນາະ ແລ້ວກະມີຂອງຕ້ອນຂອງຝາກ ແລ້ວກະໃຫ້ທັງທະນະບັດນຳເນາະພີ່ນ້ອງ 400 ບາດ. ຮູ້ສຶກອີ່ມອົກອີ່ມໃຈ ແລະກະມີກຳລັງໃຈເນາະ ມີກຳລັງໃຈໃຫ້ນ້ອງນ້ອຍນະສູ້ຕໍ່ໄປພີ່ນ້ອງເອີຍ. ນ້ອງນ້ອຍກະຮູ້ສຶກດີເນາະ ຕອນນີ້ນ້ອງນ້ອຍຮູ້ສຶກດີແຮງພີ່ນ້ອງ ແບບມັນອີ່ມຄວາມສຸກຈົນລົ້ນອອກຈາກປາກວ່າຊັ້ນຊະພີ່ນ້ອງເອີຍ. ດຽວຖ້າມີໂອກາດໜ້າເນາະ ດຽວເພິ່ນແບບ ຖ້າມີໂອກາດໜ້າເພິ່ນກໍຊິມາຫຼິ້ນນຳອີກ ເພິ່ນວ່າເນາະ. ເພິ່ນກໍທຳງານຢູ່ແຖວນີ້ແຫຼະພີ່ນ້ອງ. ທຳອິດເພິ່ນກໍວ່າ ມາຖາມວ່ານ້ອງນ້ອຍແບບຢູ່ທີ່ໃດເນາະ ແຕ່ມື້ນັ້ນນະ ເພິ່ນເຫັນບ່າວອ້າຍເນາະ ເພິ່ນກໍເລີຍແບບຖາມໄຖ່ວ່ານ້ອງນ້ອຍຢູ່ໃດຫັ້ນນະ. ນີ້ລະພີ່ນ້ອງເອີຍ ນ້ອງນ້ອຍຢູ່ບາງພີນີ້ແຫຼະ ຢູ່ກັບພີ່ສະໃພ້ ແລ້ວກະຢູ່ກັບພີ່ຊາຍເນາະ. ໂອ້ຍ ອີ່ມອົກອີ່ມໃຈພີ່ນ້ອງ ບໍ່ຈັກແນວຊິວ່າເລີຍມື້ນີ້. ມັນເປັນອີ່ຫຍັງທີ່ທຳໃຫ້ໃຈເຮົາມັນຟູ ມັນຟູ ມັນເດັ້ງຂຶ້ນພີ່ນ້ອງ. ຫົວໃຈມັນຟູ ມັນແບບ ມັນພອງໂຕເນາະ. ເຊິ່ງວ່າບ່າວອ້າຍຕອນນີ້ກໍຈັກເພິ່ນໄປໃສພີ່ນ້ອງ ແບບເພິ່ນໜ້າຈະໄປສົ່ງນ້ຳແຂງເນາະ. ຕອນນີ້ກໍເປັນເວລາ 5 ໂມງເຢັນພີ່ນ້ອງ 17 ນາລິກາເນາະ. ນ້ອງນ້ອຍມີເງິນໄປຕະຫຼາດແລ້ວພີ່ນ້ອງ. ຕອນແລງກໍນ້ອງນ້ອຍກໍຊິໄປຍ່າງຕະຫຼາດເນາະ. ກໍຄືແບບນ້ອງນ້ອຍນະເປັນຄົນທີ່ມັກ ເຫັນຄົນຫຼາຍໆ ພີ່ນ້ອງ. ຄືຢູ່ບ້ານເຮົານະ ກໍແບບ ເຮົາກໍຢູ່ແຕ່ເຮືອນເນາະ ຢູ່ແຕ່ເຮືອນ ແລ້ວກໍເຮັດຄລິບ ດົນໆ ຈັກຊິໄດ້ອອກຈາກບ້ານໄປສູ່ດ່ານແດນໄກ ໄປຫາແບບຄົນໃໝ່ໆເນາະ ແລກປ່ຽນຄວາມຄິດກັນກໍດົນໆ. ແຕ່ອັນນີ້ນະ ເຮົາມາຢູ່ໃນຖິ່ນຂອງຄວາມຈະເລີນ ແລ້ວກໍຄວາມແບບວ່າ ຄົນທີ່ເພິ່ນມີແນວຄິດກ້າວໄກ ແລ້ວກໍມີຄວາມຄິດທີ່ ເພິ່ນມີຄວາມຮູ້ຫຼາຍວ່າຊັ້ນຊະພີ່ນ້ອງ. ເຮົາກະເນາະ ເຫັນພີ່ FC ກະໄດ້ຖາມສາລະທຸກສຸກດິບກັນກະໄປໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າເພິ່ນກະຊິກັບໄປເຮັດວຽກກະເດິກເນາະ. ເອີຍ ນ້ອງນ້ອຍກະຄິດວ່າຢາກເຊີນເພິ່ນຂຶ້ນໄປນັ່ງກິນນ້ຳກິນໃນຢູ່ໄດ໋ພີ່ນ້ອງ ແຕ່ວ່າເພິ່ນຕ້ອງໄປທຳງານເນາະ. ນ້ອງນ້ອຍກະເອົາໄວ້ພົບກັນໃນໂອກາດໜ້າເດີພີ່ເອີຍ ເພາະວ່ານ້ອງນ້ອຍກະຍັງບໍ່ໄດ້ຖາມຊ້ຳວ່າເພິ່ນຊື່ອີ່ຫຍັງເນາະ. ຖ້າເພິ່ນເບິ່ງຄລິບນີ້ກະມາຄອມເມັນບອກນ້ອງນ້ອຍແດ່ເດີວ່າ ພີ່ທີ່ມາຫານ້ອງນ້ອຍເນາະ ທີ່ເອົາເຂົ້າໜົມເຂົ້າຕົ້ມ ຫຼືວ່າເອົາເງິນໃຫ້ນ້ອງນ້ອຍນະ ເພິ່ນຊື່ແນວໃດເນາະ. ໜ້າຕາດີ ແຖມຍັງໃຈດີນຳພີ່ນ້ອງເອີຍເນາະ. ພີ່ນ້ອງ FC ຄົນໄທເນາະ ນ້ອງນ້ອຍກະ ໂອ້ຍ ໄດ້ເຈີຕົວເປັນໆແລ້ວພີ່ນ້ອງເອີຍ. ນ້ອງນ້ອຍກະຕົວເປັນໆຄືກັນເນາະ. ຖ້າຢາກເຫັນນ້ອງນ້ອຍກະ ນີ້ແຫຼະ ນ້ອງນ້ອຍກະເຜ່ນຜ່ານຢູ່ແຖວບາງພີນີ້ແຫຼະພີ່ນ້ອງເອີຍ. ບໍ່ໄປໃສມາໃສດອກ ຢູ່ແຖວນີ້ແຫຼະ. ເອົ້າ ນ້ອງນ້ອຍກະຊິຊີມຂະໜົມຈັກໜ້ອຍບໍ່ພີ່ນ້ອງ ແຕ່ວ່າເຮົາບໍ່ໄດ້ກິນດົນແລ້ວ ຂໍນິດໜຶ່ງນະ. ນີ້ ຂ້າວຕັງ. ກຳລັງຫິວຂ້າວຢູ່ພໍດີພີ່ນ້ອງ. ແຊບຫຼາຍ. ບາດນີ້ນ້ອງນ້ອຍກະຊິຂໍຕົວກ່ອນເດີພີ່ນ້ອງເອີຍເນາະ. ສຳລັບຄລິບນີ້ເນາະ ນ້ອງນ້ອຍກໍຕ້ອງກາບຂໍຂອບບຸນຂອບຄຸນພີ່ FC ຫຼາຍໆເດີ ທີ່ເພິ່ນສະຫຼະເວລາອັນມີຄ່າມາຫານ້ອງນ້ອຍ ແລ້ວກະຊື້ຂອງຝາກຂອງຕ້ອນເນາະ ມາຝາກນ້ອງນ້ອຍ ແລ້ວກະໃຫ້ເງິນນ້ອງນ້ອຍໄວ້ຊື້ຢູ່ຊື້ກິນເດີພີ່ນ້ອງເອີຍ. ນ້ອງນ້ອຍກະຂໍໃຫ້ເພິ່ນລຸງເຮືອງໃນໜ້າທີ່ການງານເນາະ ໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ແລ້ວກະຂໍໃຫ້ມີຄວາມສຸກຫຼາຍໆເດີເນາະ ຂໍໃຫ້ຖືກຫວຍລາງວັນທີ 1 ເດີພີ່ນ້ອງ. ນີ້ໃກ້ຊິມາຮອດແລ້ວ ມີເລກເດັດກະສາມາດເຂົ້າໄປຊື້ກັບໂຕກຽວໄດ້ເລີຍພີ່ນ້ອງເອີຍ. ໂຕກຽວກັບມາຂາຍຄືເກົ່າແລ້ວເນາະ ກະຝາກອຸດໜູນແດ່ເດີພີ່ນ້ອງເອີຍ. ເຖິງວ່ານ້ອງນ້ອຍຊິມາຢູ່ແດນໄກເນາະ ນ້ອງນ້ອຍກະຍັງຜັດກັນລົງຄລິບກັບໂຕກຽວຢູ່ພີ່ນ້ອງ. ບາງມື້ໂຕກຽວກະລົງຄລິບ ບາງມື້ນ້ອງນ້ອຍກະລົງຄລິບ ພໍໃຫ້ເຮົາໄດ້ ແບບວ່າ ໄດ້ຄ່ານ້ຳຄ່າໄຟຫັ້ນນະພີ່ນ້ອງ. ນ້ອງນ້ອຍກະຫວັງວ່າໃຫ້ໂຕກຽວເນາະ ໄດ້ມີຄ່ານ້ຳຄ່າໄຟ ແບບວ່າຄ່າແນວຢູ່ແນວກິນຫັ້ນນະພີ່ນ້ອງ. ສ່ວນນ້ອງນ້ອຍນະ ກະຊິແບບພະຍາຍາມຂະຫຍັນປະຢັດ ຊື່ສັດອົດທົນເນາະ. ຈັ່ງໃດກະຄິດຮອດເອື້ອຍເບິດສູ່ຜູ້ສູ່ຄົນເນາະ ແລ້ວກະຄິດຮອດແມ່ເນາະ ຄິດຮອດແມ່ຫວາເດີເນາະ ຄິດຮອດສຸດຫົວໃຈເລີຍ. ດຽວຖ້າມີໂອກາດມື້ໜ້າມື້ໃນເນາະ ນ້ອງນ້ອຍຊິກັບເມືອຫາແມ່ເນາະ. ດຽວໃຫ້ແມ່ຫວາເນາະ ອາຍຸໝັ້ນຂວັນຍືນເດີແມ່ເດີ ແລ້ວກະມີຄວາມສຸກຫຼາຍໆ ແລ້ວກະບໍ່ເປັນຫ່ວງນ້ອງນ້ອຍຫຼາຍເດີ. ຂໍໃຫ້ແບບກິນແຊບ ນອນອຸ່ນເນາະ ເພາະວ່າຢູ່ບ້ານເຮົາກະອາກາດໜາວຫຼາຍພີ່ນ້ອງຊ່ວງນີ້. ນ້ອງນ້ອຍກະຊິຂໍຕົວລາໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກົດໄລ ກົດແຊ ກົດຕິດຕາມ ແລະ ບໍ່ກົດຂ້າມໂຄສະນາເນາະ ເພື່ອເປັນການສະໜັບສະໜູນຄອບຄົວສາວລາວເຊໂນແຟມິລີ ໃຫ້ມີກຳລັງໃຈສູ້ຕໍ່ໄປເດີ. ສະບາຍດີ ບາຍບາຍ.